ເອື້ອຍຂວັນ ເບິ່ງແມ່ ພໍ່ລຸງເພິ່ນວ່ານະ ເຖິງຊິເປັນຄົນລາວ ແຕ່ໄປເຮັດງານຢູ່ໄທນະ ກໍໄດ້ເງິນຄ່າຄອດລູກຄືກັນ. ຊະບໍ? ແມ່ນ. ເປັນຄົນລາວນີ້ນະ? ແມ່ນ ເປັນຄົນລາວໄປເຮັດງານຢູ່ໄທ ຖ້າສົມມຸດວ່າເອົາຜົວຝັ່ງໄທກໍໄດ້ເງິນຄ່າຄອດລູກຄືກັນ. ໂອ້ ແມ່ນຄວາມຈິງບໍ່ພີ່ໆ? ຖ້າເປັນຄົນສັນຊາດລາວ ບໍ່ວ່າຈະແບບໄດ້ຜົວໄທ ຫຼືບໍ່ໄດ້ຜົວໄທ ແຕ່ຖ້າໄປເຮັດງານຢູ່ປະເທດໄທ ກໍຄືໄດ້ເງິນຄ່າຄອດລູກ 12,000 ບາດ. ແມ່ນ ເກືອບ 10 ລ້ານພຸ້ນນະ. ແມ່ນຕິພີ່ໆ? ມັນແມ່ນຄວາມຈິງຢູ່ບໍ່? ເນາະ. ໂອ້ ແຕ່ວ່າລອງ ບໍ່ຢາກເຊື່ອປານໃດວະ. ລອງໄປຂວັນ ລອງໄປເຮັດງານເນາະ. ຈຶ່ງຮູ້ວ່າເຮົາໄດ້ບໍ່ ຫຼືບໍ່ໄດ້. ສະບາຍດີ ສະຫວັດດີຈ້າ ສະຫວັດດີພີ່ໆ FC ທັງຝັ່ງໄທ ແລະກໍຝັ່ງລາວທຸກຄົນເດີ. ທັກທາຍສະບາຍດີພີ່ໆ ວັນອາທິດເນາະມື້ນີ້. ແມ່ນ. ກະມາພົບກັບເຮົາທັງສອງຄົນອີກແລ້ວພີ່ໆ ນ້ອງຂວັນສາວລາວ. ສະບາຍດີ ນ້ອງລໍລາ. ນ້ອງລໍລາມາກັບນ້ອງຂວັນອີກແລ້ວພີ່ໆ ມື້ນີ້ເນາະ ມາກັນສອງຄົນ. ແມ່ນ. ກະຄືເນາະ ເຮົາໄດ້ເຮັດຄລິບລົງໄປພີ່ໆ ທີ່ວ່າແບບວ່າແມ່ນຄວາມຈິງບໍ່ ທີ່ຖ້າຄົນໄທເພິ່ນຄອດລູກ ເພິ່ນຈະໄດ້ເງິນຄ່າຄອດນັ້ນນະ. ພີ່ໆຫຼາຍຄົນເພິ່ນກໍຕອບວ່າແມ່ນຄວາມຈິງ ເປັນລັດຖະບານເພິ່ນໃຫ້. ຖ້າສົມມຸດວ່າເປັນຄົນລາວໄປຢູ່ໄທນີ້ກໍໄດ້ຫວາ? ມີພີ່ຄົນໜຶ່ງເມ້ນມາ ອັນນີ້ເອື້ອຍກໍບໍ່ຮູ້ວ່າແບບມັນແມ່ນເລື່ອງຈິງບໍ່ເນາະ ວ່າມັນແມ່ນຄວາມຈິງບໍ່. ເພິ່ນວ່ານະ ບໍ່ຈຳເປັນຕ້ອງເອົາແຟນເປັນຄົນໄທກໍໄດ້ ຖ້າເຮົາໄປເຮັດງານຢູ່ປະເທດໄທ. ກໍໄດ້ຄືກັນຫວາ? ແມ່ນ ຖ້າເຮົາໄປເຮັດງານຢູ່ປະເທດໄທ ແລ້ວແບບເຮົາເຮັດຖືກຕ້ອງຕາມກົດໝາຍ ມີບັດ MOU ຫຼືວ່າບັດແຮງງານ ແລ້ວກະມີປະກັນສັງຄົມແບບນີ້ນະ ກະໄດ້ ກະໄດ້. ເຖິງເຮົາຈະເປັນສັນຊາດລາວເນາະ ເຖິງເຮົາຈະເປັນສັນຊາດລາວ ແຕ່ວ່າໄດ້ເປັນຜົວລາວ ກະໄດ້ຄືກັນ ເພິ່ນວ່າ. ໂອ້ ຄັກເນາະ ຢູ່ປະເທດໄທນະ. ຂະໜາດເປັນຄົນສັນຊາດລາວ ເອົາຜົວຄົນລາວກໍຍັງໄດ້ອະ. ແຕ່ວ່າເອື້ອຍນະ ບໍ່ເຊື່ອປານໃດວ່າມັນແມ່ນຢູ່ຕິ ມັນເປັນຄວາມຈິງຢູ່ຕິພີ່ ໆ ເນາະ. ເອີ. ແຕ່ວ່າມັນກໍແປກເດເນາະ. ຫຼືວ່າຄວາມຈິງເດພີ່ ຖ້າພີ່ໆຮູ້ກໍເມ້ນມາບອກ. ພີ່ໆຄົນໃດທີ່ຮູ້ນະ ຫຼືວ່າອັນທີ່ນ້ອງຂວັນເວົ້າໄປນີ້ນະ ມັນແມ່ນຄວາມຈິງ ມັນເປັນເລື່ອງຈິງບໍ່ພີ່ໆ ທີ່ວ່າຖ້າເປັນຄົນລາວ ແຕ່ວ່າເຮົາໄປເຮັດງານຢູ່ປະເທດໄທ ເຮົາມີປະກັນສັງຄົມ ມີບັດແຮງງານເນາະ. ແມ່ນ. ກໍໄດ້ເງິນຄ່າຄອດ 12,000 ບາດ ເພິ່ນວ່າ. ພີ່ໆ ແຕ່ວ່າຖ້າເປັນເລື່ອງຈິງນີ້ກໍ ໂອ້ໂຫ ດີເລີຍແຫຼະ ດີເນາະ. ແມ່ນ. ຖືວ່າແບບເພິ່ນກະເຫັນແບບຄວາມສຳຄັນໃນແບບຄົນຕ່າງປະເທດ ແມ່ນ ຫຼືວ່າແບບແຮງງານທີ່ແບບເຂົ້າໄປເຮັດງານຢູ່ປະເທດເພິ່ນ ຖືວ່າເພິ່ນກະໃຫ້ຄວາມສຳຄັນອີ່ຫຼີອີ່ຫຼໍເນາະ ເນາະ. ໄດ້ເງິນຄ່າຄອດລູກພຸ້ນນະ. ບໍ່ແມ່ນນ້ອຍໆເດ້ ຕີເປັນເງິນລາວນະ ເກືອບ 10 ປາຍລ້ານພຸ້ນ. ກໍຄື ໂອ້ໂຫ ເປັນເງິນທີ່ສຳລັບເຮົາເນາະ. ແມ່ນ. ສຳລັບຄົນອື່ນອາດຈະເບິ່ງວ່າເງິນຈຳນວນນີ້ເປັນຈຳນວນໜ້ອຍ ແຕ່ຖ້າສຳລັບເຮົາເອງນະ ຫຼາຍ ກໍຖືວ່າເປັນຈຳນວນຫຼາຍ. ແມ່ນ. ແລ້ວສົມມຸດອະພີ່ໆ ຖ້າວ່າເນາະ ເປັນຄືຈັ່ງທີ່ອ້າຍເພິ່ນເວົ້າ ກະຖ້າເຮົາໄປຄອດລູກຢູ່ປະເທດໄທ ແລ້ວແບບເຮົາເປັນແຮງງານ ຫຼືວ່າເຮົາໄປເຮັດວຽກໃນປະເທດໄທ ເຂົ້າໄປແບບຖືກຕ້ອງຕາມກົດໝາຍເນາະ. ແມ່ນ. ຈັ່ງຊີ້ນະ ເພິ່ນຊິໄດ້ເສຍຫຼາຍບໍ່ ຄ່າຄອດລູກ ຫຼືວ່າບໍ່ໄດ້ເສຍ? ແບບເວລາເຮົາໄປເຂົ້າໂຮງໝໍນະ. ອັນນີ້ເຮົາກໍຕັດຊ້ອຍໄປວ່າ ເອີເນາະ ເພິ່ນບອກວ່າໄດ້ ກໍຄື ອັນນີ້ກໍໜ້າຈະເປັນອີກບວກໜຶ່ງຕ່າງຫາກ. ແລ້ວສົມມຸດຖ້າແບບເຮົາເຂົ້າໄປຄອດໃນໂຮງບານເພິ່ນແບບນີ້ ເຮົາຊິໄດ້ເສຍຄ່າຫຍັງບໍ່? ແລ້ວແບບໄປກວດແຕ່ລະເດືອນ ແຕ່ລະເດືອນເນາະ. ເນາະ. ກໍໄປກວດເບິ່ງວ່າລູກແຂງແຮງອີ່ຫຍັງ. ບາດນີ້ຖ້າຫາຜົວໄທ ຖ້າວ່າເນາະ ຖ້າແມ່ນຄວາມຈິງນະ ເອີ ຊິໄປເອົາຜົວໄທແລ້ວບາດນີ້ນະ. ຊິໄປເອົາຜົວໄທ. ແມ່ນ. ເອົ້າ ແນວວ່າ ຂະໜາດເປັນຄົນລາວກັບຜົວຄົນລາວກໍຍັງໄດ້ອະ. ແຕ່ວ່າໄປເອົາ ຖ້າເຮົາເປັນຄົນລາວ ເປັນຜົວຄົນໄທກໍໄດ້ຄືກັນ. ແຕ່ບໍ່ຮູ້ວ່າ ຫຼືວ່າແບບຖ້າມີກັບຄົນໄທ ຫຼືອີ່ຫຍັງຈັ່ງຊີ້ນະ ພໍມີປະກັນສັງຄົມ ບາງເທື່ອກໍໄດ້ເງິນອີກ. ບໍ່? ໄດ້ຫຼາຍກວ່ານັ້ນກໍມີ ແມ່ນບໍ່ພີ່ໆ? ອັນນີ້ກໍບໍ່ຮູ້ເນາະ ກະຖ້າພີ່ໆຄົນໃດທີ່ຮູ້ກໍບອກແດ່. ແມ່ນ ຕອນນີ້ກໍຄືແບບ ນ້ອງລໍລາເພິ່ນວ່າ ດີປານນີ້ ຖ້າເຮົາໄປເອົາຜົວໄທຈັ່ງຊີ້ນະ. ແມ່ນ. ແລ້ວແບບມັນຊິມີອີ່ຫຍັງເກາະ ນະໂຍບາຍ ຫຼືວ່າອີ່ຫຍັງ ເຂົາເອີ້ນວ່າຈັ່ງໃດວະເນາະ ບໍ່ຮູ້ຈັກຊິເອີ້ນຄືກັນບໍ່ ແບບມີອີ່ຫຍັງເພີ່ມເຕີມເນາະ. ແມ່ນ. ເພາະວ່າແບບເບິ່ງຈາກປະເທດໄທນີ້ ແບບເພິ່ນມີແບບ ໂອ້ໂຫ ເງິນບຳເໜັດບຳນານ ເງິນອີ່ຫຍັງຫຼາຍສິ່ງຫຼາຍຢ່າງໃຫ້ອະ. ຂະໜາດເງິນອັນນີ້ກໍຍັງໄດ້ຫຼາຍນະ ຂະໜາດເງິນຄົນແບບຄົນທຸກຍາກເນາະ ຢູ່ບ້ານເຮົາເນາະ ກໍຍັງໄດ້ອະ ໄດ້ເງິນເດືອນອະ. ດີອະ ຢູ່ປະເທດໄທນະ. ຢ່າງໜ້ອຍກໍເຖິງຈະແບບບໍ່ມີຈິງໆຈັງໆ ກໍເດືອນໜຶ່ງກໍມີແບບ 400-500 ກໍຖືວ່າດີນະເນາະ. ແມ່ນ ໃຄກວ່າເຮົາຢູ່ບ້ານເນາະ ໄປຮັບຈ້າງຮັບບ່າຍມື້ລະ 50 ພັນ ປະມານນັ້ນ. ແມ່ນໆ ພີ່ໆເນາະ ອັນນີ້ກໍຖືວ່າເປັນຄວາມຮູ້ໃໝ່ເລີຍນະ ຖ້າແມ່ນຄວາມຈິງເນາະ. ແຕ່ຢູ່ໄທກໍຄືແບບສະດວກສະບາຍເລີຍແຫຼະ ແມ່ນ ຄົນລາວທີ່ໄປອາໄສຢູ່ໄທນະ ສະດວກສະບາຍແຮງ ຂະໜາດແບບແຮງງານ ຄົນທີ່ແບບເຂົ້າໄປເປັນແຮງງານຊື່ໆ ເພິ່ນຍັງແບບໃຫ້ແບບ ໂອ້ໂຫ ໃຫ້ປານນີ້ຫັ້ນນະ. ແມ່ນ ກໍຖືວ່າແບບເປັນປະເທດທີ່ ຊື່ນຊົມ ດີຫຼາຍ ແມ່ນ ສຳລັບແບບແຮງງານນ້ອຍໆອະເນາະ. ແມ່ນ. ສຳລັບແບບ ໂອ້ ເຮົາໄປຮັບຈ້າງແບບເຮັດງານກວ່າຊິໄດ້ຈັ່ງຊີ້. ແລ້ວພີ່ໆ ນ້ອງຂວັນຂໍຖາມແດ່ ໄປເຮັດງານຢູ່ປະເທດໄທນີ້ນະ ໄດ້ມື້ໜຶ່ງຈັກບາດ ເນາະ? ຫຼືວ່າຊິໄດ້ຫຼາຍກວ່າເຮົາຈ້າງ ຫຼາຍກວ່າເຮົາຈ້າງມື້ 50 ພັນບໍ? ເຮົາໄປຈ້າງແລ້ວໄດ້ມື້ 50 ພັນໜຶ່ງພີ່ໆ 50 ພັນກໍປະມານ 80 ຫຼື 90 ບາດເອງເດ້. ແຕ່ວ່າສົມມຸດເນາະ ງານພື້ນຖານກໍແບບໄປລ້າງຖ້ວຍລ້າງຈານ ຫຼືວ່າໄປຢູ່ ຮ້ານອາຫານ ຮ້ານອາຫານຕາມຊົງຕາມສັ່ງອີ່ຫຍັງແບບນີ້ນະ ເພິ່ນຈະໄດ້ມື້ເທົ່າໃດພີ່ໆ ຢູ່ປະເທດໄທ? ບາງເທື່ອຊິໄດ້ໄປເຮັດງານຢູ່ປະເທດໄທເດ້ ເນາະ. ຄັນສົມມຸດວ່າກໍເອົາລູກຢູ່ໄທເລີຍ ຈຶ່ງໄດ້ເງິນຄ່າຄອດລູກເດ້. ບາງເທື່ອມີໂອກາດເນາະພີ່ໆເນາະ ເພາະວ່າຢູ່ບ້ານກໍບໍ່ມີອີ່ຫຍັງເຮັດເດ້. ແມ່ນ. ກໍແບບໄດ້ໄປເຮັດງານຢູ່ປະເທດໄທ ໄປແບບເປັນແຮງງານ ຄືຈັ່ງແບບຄົນລາວກໍໄປເຮັດງານຢູ່ປະເທດໄທຫຼາຍເດ້. ແມ່ນ ເຂົາເຈົ້າແບບໄປເຮັດ ບາງທີກໍເປັນເດັກເສີບກໍມີເນາະ ຫາເງິນ ລ້າງຖ້ວຍ ເກັບເງິນເຮັດພາສປອດ. ແມ່ນ ຊິຫາເງິນໄປຈ້າງອີກພາສປອດ ແລ້ວໄປຢູ່ໄທ ແລ້ວບັດນີ້ ໄປຢູ່ປະເທດໄທ. ແມ່ນ. ເພາະວ່າເພິ່ນວ່ານີ້ໄດ້ຫຼາຍເດ້ ຄ່າແຮງນີ້ ແຕ່ເອື້ອຍກໍບໍ່ຮູ້ເນາະວ່າເທົ່າໃດພີ່ໆ ວັນໃດທີ່ຮູ້ກໍຄອມເມັນມາບອກແດ່ ບາງເທື່ອແບບຮູ້ຂໍ້ມູນລາຍລະອຽດເນາະ. ແມ່ນ ກໍຊິໄປຢູ່ໄທ ກໍຊິໄດ້ໄປເຮັດງານຢູ່ໄທ ຫຼືວ່າເນາະພີ່ໆ ຄົນໃດທີ່ແບບຜ່ານມາເຫັນຄລິບນີ້ນະ ເປັນເຈົ້າຂອງທຸລະກິດ ເປັນເຈົ້າຂອງກິດຈະການ ຢາກໄດ້ແບບວ່າຜູ້ສາວລາວ ຫຼືວ່າແບບຢາກໄດ້ແຮງງານລາວເນາະ ໄປຢູ່ນຳ ໄປເຮັດວຽກຊ່ອຍ ໄປແບບແບ່ງເບົາພາລະ ໄປເປັນແມ່ບົງແມ່ບ້ານ ກະຕິດຕໍ່ມາໄດ້ເດີ. ແມ່ນ ຊິໄປຢູ່ໄທແຫຼະ ຊິໄປຫາເຮັດງານຢູ່ໄທແລ້ວໄດ໋ບາດນີ້ ຢູ່ບ້ານກະບໍ່ມີອີ່ຫຍັງເຮັດເນາະ. ແມ່ນ. ຢ້ານນ້ຳທົ່ງນ້ຳຖ້ວມ. ນ້ຳກະ ຢ້ານກະເຂື່ອນເລີລະ ຄືມື້ຄືນນີ້ນອນບໍ່ຫຼັບເພິ່ນວ່າ. ຟ້າສຽງຮ້ອງດັງ ດັງ ກໍເລີຍນອນບໍ່ຫຼັບເນາະ ຢ້ານ. ເອົາ ຝາກໄວ້ສ່ຳນີ້ກໍແລ້ວກັນເດີພີ່ໆ ຝາກກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ພວກເຮົາແດ່ເດີ. ບາຍບາຍ.